ໃສ່ເງິນຢູ່ໃນເຂົ້າກ່ອງເລີຍ ຕື່ນເຕັ້ນ ຄິດວ່າອີຫຍັງ ແລ້ວກໍດີໃຈ ລືມຂອບໃຈເລີຍ ແລະ FC ບາງຄົນເຂົາຄອມເມັນເຂົາວ່າ ເດັກຄົນນີ້ສະຫຼາດມາກເລີຍ ທຳໃຫ້ຕົວເອງດູດີ ເຂົາດ່າເຮົາຫຼາຍແທ້ ເພາະວ່າເຮັດໃຫ້ຕົວເອງເບິ່ງຂຶ້ນດູດີມາກ ລະວ່າເຮັດໃຫ້ຕົວເອງມີອັນນັ້ນ ມີຄົນຊ່ວຍເຫຼືອ ເຮັດໃຫ້ຄົນສົງສານ ລະວ່າແບບນັ້ນ ເສື້ອກໍຊື້ຄືກັນ. ເພິ່ນຊື້ເສື້ອໃຫ້ລາວສາວໄດ້ສອງໂຕ ຄົນລະໂຕ. ຂ້ອຍຊື້ສົ້ງ ລາວຊື້ເສື້ອ. ວັນນີ້ທາງນ້ອງລ້ຽງຊື້ສົ້ງໃຫ້ບໍ່? ຂ້ອຍໃຫ້ລາວສາວອີກ ເຈົ້າ 3 ແສນ ເພາະວ່າໄປຊື້ເສື້ອ. ໃຫ້ລາວບ່າວ 3 ລ້ານ. ໃຫ້ລາວບ່າວ 3 ລ້ານ. ໂດຍ. ເຈົ້ານະ ເອົາເງິນເຈົ້າຫັ້ນບໍ່? ໂດຍ. ທີ່ ລາວມີບ່ອນຂາດເຂີນຢູ່. ລາວບ່າວຄົນໃດ? ລາວບ່າວ ລາວບ່າວ ຄົນໃດນັ້ນລະ? ຄົນນັ້ນເລີຍ ລາວ ແຕ່ວ່າຖ້າອອກເງິນເດືອນຂ້ອຍນີ້ ຂ້ອຍຊິໃຫ້ໝົດລາວເລີຍ ວ່າຊິໃຫ້ບໍ່ ນັກຮຽນອີກເນາະ. ເງິນເດືອນນີ້ລາວວ່າໃຫ້ເຈົ້າໄປເລີຍ ໃຫ້ຂ້ອຍໃຫ້ຫຼານ ລາວວ່າ. ອໍ ອັນລາວບ່າວເຈົ້າ ອັນນ້ອງສຸຂີຫັ້ນບໍ່? ແມ່ນ. ຄົນນັ້ນບໍ່? ແມ່ນ. ເປັນອຸ້ມຄັກອີ່ຫຼີເນາະເຮີ້ຍ ເຈ້ມີຢູ່ບໍ່ໝາກມັນ? ໂອ້ ນີ້ມັນຍັງນ້ອຍ ຖ້າມັນໃຫຍ່ອະ ກວ່ານີ້. ອັນນີ້ໝາກ ອັນນີ້ໝາກລະໂລບໍ່? ບໍ່ຮູ້. ໝາກໃຫຍ່ສ່ຳໃດລະ? ຫວານແຮງນະບໍ່? ຮະ? ເອົາ ເບິ່ງໄດ໋ ອັນຈັບເຈືອໄດ້ເດີ. ຍັງດີແຕ່ຕົ້ນມັນຕ່ຳພີ່ນ້ອງເອີຍ. ເຂົາປູກເດ້ ເຂົາຊື້. ເຈົ້າບໍ່ຊື້? ຂ້ອຍບໍ່ໄດ້ປູກ ຈີນປູກ. ປ້າເບິ່ງນີ້ໝາກໃຫຍ່ ຖ້າມັນໃຫຍ່ສ່ຳຂາພຸ້ນເດ້. ໂອ້ ຢ້ານໝາກມ່ວງໝາກລະໂລໄດ໋ພີ່ນ້ອງເອີຍເນາະ. ເອົາ ພໍດີທາງນ້ອງໆເພິ່ນວ່າມາເອົາໝາກມ່ວງວ່າຊັ້ນ ຢູ່ໃນໂຮງງານພີ່ນ້ອງ ມາເຝົ້າໂຮງງານ ຖ້າທາງອັນນັ້ນ ທາງລາວບ່າວເພິ່ນເນາະ. ໂດຍ ຮະ ພໍແລ້ວ ພໍແລ້ວຫຼາຍ ພໍແລ້ວ. ໂອ້ ຕີນຂ້ອຍຄ້າງຢູ່ກັນນັ້ນ ຕີນຂ້ອຍຄ້າງ ນີ້ ເອົາ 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 ເຮັດໄດ້ບາດນີ້ ໄດ້ຢູ່ບໍ່? ໂອ້ຍ ໂອ້ຍ ຕົກໃຈເບິດ ດຽວນີ້ກໍໄດ້. ເຈົ້າເຮັດຄືຜູ້ຍິງ. ໂອ້ຍ ສະບາຍດີ ສະບາຍດີລະ. ໂອ້ຍ ບັດຊິຈວດກໍຈວດເອົາບາດດຽວເນາະ ເຈົ້າກໍເນາະ ໃຜຊິບໍ່ຕົກໃຈ. ໃຊ່ນະ ຍັງບໍ່ໄດ້ຢູ່. ຕົກນີ້ເດ້ ປະຢູ່ເຮືອນເຮົາ. ໂອ້ ຄັກແລ້ວ ວ່າບຸນພົງເອີຍ ງາມດີນີ້ນະ. ເອົາລົງມາ ລົງມາ ບາດນີ້ຕົກໄງ ພໍປູກຢູ່. ຕົ້ນແບບນີ້ແຫຼະຄັກອີ່ຫຼີ. ຖ້າມັນໃຫຍ່ສ່ຳນີ້ ຕົ້ນນີ້ລະກິ່ງຊ່ຳນະ ຄັກຢູ່ ເພາະວ່າມັນບໍ່ສູງເດ້ ກໍຊິວ່ານະ. ໄປ ມ່ວງດູ ຢູ່ໃນປູກບ່ອນອັນນັ້ນໜ້າບ້ານເຮົານະ ຄັກອີ່ຫຼີ. ໄປປູກແຖວອັນຕົ້ນໄມ້ ຄືນ້ອງໃຈດີ ຕົ້ນໄມ້ນະ. ໂອ້ຍ ເໝາະເລີຍວ່າ ບຸນຄົງເອີຍ ໂຕນັ້ນນະ ເໝາະເລີຍ. ໃສ ເປັນແນວໃດ? ເປັນຫຍັງ? ຕົກຕົ້ນມ່ວງແລ້ວ. ບໍ່ ເພິ່ນນັ້ນ ອັນນັ້ນ ອັນຂາເພິ່ນໄປເຂົ້າກັບງ່າມມັນ. ສະບາຍດີ ສະບາຍດີລະ ສະບາຍດີ. ໂດຍ ເນາະ ໄປ ບາດນີ້ ຂ້ອຍກັດສອງຄຳນີ້ຄືຈັ່ງວ່າຍາວໂລດ. ຍົວ ຍົວ ນົວເນາະ. ໂອ້ ເສື້ອລາວເດີເຮີ້ຍເນາະ. ເສື້ອຄູ່ເດ້ລະ. ເສື້ອຄູ່ບໍ່ນີ້? ໂອ້ ເນາະເຮີ້ຍ. ຕ້ອງເອົາຄືກັນເດ້. ບໍ່ ໂຮງງານເປັນແນວໃດ? ເພິ່ນປະແລ້ວບໍ່ ຫຼືວ່າແນວໃດ? ເພິ່ນໃຫ້ເຂົ້າ ເຂົ້າຊື່ ໆ ເຂົ້າຊື່ໆຫັ້ນແຫຼະ. ວ່າຊິເຮັດຫຍັງເລີຍນະ ວ່າເຂົ້າຊື່ໆ. ແມ່ນ. ບໍ່ ເປັນແນວໃດ? ເຂົາເຈົ້າໃຫ້ເຂົ້າ ເຂົາເຈົ້າບໍ່ໄດ້ເຮັດແລ້ວໂຮງງານນີ້. ໂຮງງານຫຍັງ? ບໍ່ຮູ້ ບໍ່ຮູ້ເລີຍນະວ່າເປັນໂຮງງານຫຍັງ. ເຂົາໃຫ້ເຝົ້າເທື່ອກໍຈີນມາ. ເຂົາໃຫ້ເຝົ້າກໍເຝົ້າເນາະ. ບໍ່ ຂ້ອຍຢ້ານຍັງມີຢູ່ໂຮງງານນີ້. ຮະ? ຜີ. ໂອ້ຍ ມີຜີແລ້ວ. ເອົາ ມີຄົນຕາຍໄດ້ຢູ່ນີ້. ເມື່ອກີ້ນີ້ກໍ ບໍ່ໃຊ່ກະ ຄືຄົນຫາຍ ເວົ້າແຕ່ຜີເນາະ ຢ້ານນະເຮົາ. ມີຄົນຕາຍ. ທີ່ເຮົາຊ່ວຍຂີ່ອາຕົງເຮບານນະ ຕະບອນແນ່ ຕະເຮົາຊ່ວຍຂີ່ມະນະ ຊ່ວຍຂີ່ອາຕົວຂີ່ກ່ອນອັນເບະມະນະກ່ອນອັນເອົາມະນະ ບັນທີຈວງກັນທາງບານະມັກໄຊຈົນເປີດຕູ້ທະລຸອັນລຸ ຢັນອັບໄປຕະມັນ ອັນເລີ ກໍຄິດແຕ່ບານະຄືກໍຊ້ຳ. ເພິ່ນວ່າແຕ່ກີ້ມີຜູ້ໜຶ່ງບໍ່ ມາ ຕາຍຢູ່ນີ້ບໍ່? ບໍ່ ມາເຝົ້າເຮືອນນີ້ແຫຼະ ໂຮງງານນີ້ແຫຼະ ແຕ່ວ່າ ເພິ່ນເຫັນຜີ ເຫັນແບບວ່າສອງຄົນ ຜູ້ຍິງຜົມຍາວ ຜູ້ຍິງຜົມຍາວ. ໂອ້ຍ ຄົນຜີບ້າ ເຂົາເຫັນຕະຫຼອດເດ້ ຄົນຜີບ້າ ໂອ້ຍ ຄົນ ບໍ່ແມ່ນຜີບ້າຢູ່ໃສ ເຂົາອັນນັ້ນ ເຂົາເຫັນຕະຫຼອດນີ້ບ່ອນນີ້ ບໍ່ ຜີບ້າເພິ່ນຍ່າງແຖວນີ້ປະຈຳ. ແມ່ນ. ໂອ້ ບໍ່ມີດອກຜີຍ່າງໂຕງຍົງນະ. ສອງຄົນຜົມຍາວເດ້ ແລ້ວມັນກໍຫາຍ. ຜີບໍ່ມີເດ້. ຄືບໍ່ບຸນເວົ້ານະ ບໍ່ເຫັນໂຕມັນຊັກ. ຄຳມີອັນຄົນເພິ່ນຕາຍໄປມັນກໍເນາະ ເຫັນຍ່າງ ເຫັນຜີບໍ່ ເຫັນຍ່າງຄົນແລ້ວ. ໂດຍ ເປັນຄວາມເຊນຊິທີບເລີຍ. ຈຸກາທີບ ຫ້ອງເຂົາກໍຍັງ ກິນ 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 ກິນ. ເຮັດອັນນັ້ນເນຍ ໂຊທັງອັນພໍ່ນ້ອງຊາຍກິນ. ກິນບໍ່ໄດ້ ກິນແລ້ວ ແມ່ນຫຍັງດອກ ກິນແລ້ວ. ກິນບໍ່ໄດ້. ເຈົ້ານັ້ນກິນບໍ່ໄດ້ ກິນແລ້ວ ກິນບໍ່ໄດ້ ກິນແລ້ວ. ກິນບໍ່ໄດ້ ກິນຕະຫຼອດກໍເຈັບທ້ອງ ຢ່າ ທ້ອງເສຍ. ມັນອີ່ມເລີຍຕິ. ມັນບໍ່ມີຫ້ອງນະ. ເອົາ ມັນຍັງອ່ອນຢູ່. ໄມ້ເພິ່ນ ຜັກແຊບໄດ້ໝາກມ່ວງນີ້. ອ້າວ ແມ່ນໝໍນີ້ ເບິ່ງໄມ້ ໄມ້ນີ້ ໝໍນ້ອຍໆນີ້ນະ ບໍ່ໄດ້ນ້ອຍ. ເພິ່ນກໍບໍ່ໄດ້ຮ້າຍຕິ ເຮົາກິນໝາກມ່ວງນີ້. ໂດຍ ຖືວ່າສ່ຳເຮືອນເພິ່ນເດ້ນະ. ກິນໄດ້ເບິດ. ບໍ່ ເດືອນໜຶ່ງກໍໄດ້ຫໍ່ເປົານີ້ ໄດ້ຈັກສອງຕົ້ນເດ້ ປະຢູ່ເຮືອນເຮົາເດ້. ເຂົາຍັງບໍ່ໃຫ້ເລີຍແຮງນີ້ນະ. ແຕ່ວ່າຊື້ເອົາແບບໃຫຍ່ໆໂລດ ມັນຈັ່ງໄວ. ໂດຍ. ມັນຈັ່ງໄດ້ກິນໄວເນາະ. ເງິນເດືອນ 2 ເດືອນຢູ່ ເຂົາບໍ່ໃຫ້ເລີຍ. ຮະ? ເງິນເດືອນ. ເປັນຫຍັງ? ບໍ່ໃຫ້ໃຜລະ? ບໍ່ຮູ້ຄືກັນ. ຈັກຄົນນອນຢູ່ນີ້? ສີ່ຄົນ. ໃຜແດ່? ນ້າບ່າວ ແລະ ພໍ່. ເງິນເດືອນ ເງິນເດືອນລະ ເງິນເດືອນ ເງິນເດືອນ 2 ເດືອນເພິ່ນຍັງບໍ່ຈ່າຍຊັ້ນບໍ່? ເດືອນລະລ້ານນະວະ? ເດືອນເທົ່າໃດ? ເດືອນ 2 ລ້ານ. ເດືອນ 2 ລ້ານເນາະ. 2 ລ້ານ. ແບ່ງກັນຄົນລະ 500,000 ເນາະ. ກາງເວັນກໍ ກາງເວັນກໍນອນເຝົ້າຢູ່ນີ້. ມາເຝົ້າແລ້ວນີ້ນະ. ໂອ້ ເນາະ. ເຝົ້າຕັ້ງແຕ່ເວັນແລ້ວ. ໄປເຝົ້າຊື່ໆນີ້ນະ ບໍ່ໄດ້ມີຫຍັງນະ ຂໍແຕ່ວ່າໃຫ້ມີຄົນມາ ໂດຍ ຢູ່ປ້ວນປ່ຽນແຖວນີ້ຊີ້ນະ. ຂໍແຕ່ວ່າໃຫ້ເຫັນຄົນຢູ່ໃນນີ້ ຜູ້ເຝົ້າ. ເບິ່ງນະ ໝົດຄົນລາວ ມັນຈະແຄ່ບ່ອນຊິຮຽນຕຸ້ຍ ລະຫ່າງກັນຫ່າງເລີຍ. ແລ້ວ ກະວ່າບໍ່ມີວຽກຫຍັງກະພໍເຮັດຢູ່ເນາະ. ໂອ້ ແຕ່ມັນກໍເມື່ອຍເດ້. ເມື່ອຍ ເຂົາຢູ່ບ່ອນເກົ່າ. ເພາະວ່າບໍ່ໄດ້ເຮັດຫຍັງເນາະ ບໍ່ໄດ້ເຮັດວຽກເນາະ. ເມື່ອຍດີເດ້. ບໍ່ ຄົນເພິ່ນເຄີຍຢູ່ແລ້ວກໍສະບາຍ. ວ່າສະບາຍຢູ່ບັດມັນເນາະ. ແຕ່ບ່ອນດຽວເຮົາກໍຢາກໄປ. ແມ່ນ ຄັນມັນບໍ່ມີຫຍັງຂ້ອຍກ້າຢູ່. ເອົາ ມັນຊິມີຫຍັງໃສ? ຂ້ອຍໄດ້ຍິນຢູ່ ເມື່ອກີ້ ໄດ້ຍິນອີ່ສັງ? ໃສ ເອົາໄວ້ ບໍ່ໄດ້ຍິນຢູ່ໝ່ອງໃດ? ເອົາ ມັນເຮັດໄດ້ໃດ? ເອົາ ໄດ້ຍິນຢູ່ໝ່ອງໃດ? ເອົາ ເອົ້າ ວ່າກໍຖ່າຍຖາມບັດນີ້ເນາະ ມັນກໍເຮົາຖ່າຍທອດບໍ່ໄດ້ ເພາະວ່າເຮົາກໍເປັນຄົນເດ້. ຖ່າຍທອດບໍ່ໄດ້. ມັນເປັນຜີເນາະ ມັນເຮັດງຶກໆໆ. ນັ້ນຄືຄົນດັກໂຕະ. ເຊິ່ງ ເຫັນເມື່ອກີ້ໂຈະ. ບໍ່ແມ່ນ ຄືຄົນລັກໂຕະຫັ້ນນະ ຄືແບບນີ້ນະ. ບໍ່ແມ່ນນະ ນະ ສຽງມັນເທິງນະເນາະ. ມັນເຮັດແບບນີ້ ຈັ່ງຊັ້ນເລີຍ. ໂອ້ຍ ບໍ່ແມ່ນດອກ. ວ້າວ ເນາະ. ອັນນີ້ຂ້ອຍບໍ່ເຊື່ອ. ອັນນີ້ຂ້ອຍບໍ່ເຊື່ອ ແຕ່ສຽງໄຫ້ນັ້ນຂ້ອຍເຊື່ອຢູ່. ເນາະແທ້. ແມ່ນ. ໂອ້ຍ ຄືແທ້ໆ. ໄດ້ຍິນຢູ່ ຂ້ອຍກໍໄດ້ຍິນ ແຕ່ວ່າບໍ່ແມ່ນນະ ຖາມໂລດ ຄິດວ່າສຽງອັນນັ້ນ. ໂຕນີ້ນະ. ເວົ້າອີ່ຫຼີ. ສຽງມັນ ສຽງຫຼັງຄາ. ຂ້ອຍຄິດວ່າບໍ່ແມ່ນນະ ສຽງຜີ ສຽງຫຼັງຄາ. ແມ່ນ ສຽງຫຼັງຄາ ແຕ່ສຽງຄົນໄຫ້ຫັ້ນ ບາງເທື່ອ ບາງສຽງຄົນໄຫ້ນະ. ຕົກມຸ້ຍ. ສຽງຄົນໄຫ້ນີ້ໝັ້ນໃຈບໍ່? ຮະ? ມື້ນັ້ນຈະດີຈົນໄຫ້ນ້ຳຕາ ມັນໂທຫາຂ້ອຍ ມັນວ່າ ມາພີ້ແດ່ ຂ້ອຍຢ້ານໄປດຽວຂ້ອຍ. ບ່າວ ຂ້ອຍໄປຖືບັດເດີ ຂ້ອຍໄປຖືບັດໃຫ້ເດີ ຖືບັດຢູ່ຊາຍແດນ. ເມື່ອ ຖືບັດຢາກບັກດົນ ວ່າຂ້ອຍກິນເຂົ້າກ່ອນເດີ ບັກດົນນະ. ບັດກໍບໍ່ມີ ເອົາລືມບັດບັກດົນນະ. ຄັນມີໂທລະສັບລະບໍ່ຢ້ານ. ຄັນມີບັດບໍ່ຢ້ານ. ຂ້ອຍຢ້ານ ມີຫຍັງຂ້ອຍຢ້ານໝົດ. ແມ່ນໃຜ? ໝົດນ້ຳມັນ. ໝົດນ້ຳມັນ. ຕາຍຄັກລາວວ່າ ມາເບິດຢູ່ນີ້ລາວວ່າ. ກະມັງຄືກັນແຫຼະລາວກໍເນາະ. ຍາກກະແທ້. ວັນນັ້ນລະບອກແຄມພີ. ບໍ່ເວົ້າ. ເບິ່ງ ຊິຖາມເລື່ອງລາວມື້ຄືນນີ້. ເປັນຈັ່ງໃດເກາະ? ເຈົ້າເຊົາອີ່ຫຍັງເກາະ? ຮະ? ເຫັນມາຕູນຖາມ. ໃຊ່ ຂ້ອຍເຊົາ. ເອົ້າ ຄືວ່າຈັດງານວັນເກີດໂດນດຣາມ່າບໍ່? ແມ່ນ ເຫັນຄອມເມັນ ຫຼາຍຢູ່ບໍ່? ຫຼາຍ. ເພິ່ນວ່າແນວໃດ? ວ່າໄຮ້ສາລະ ຈັດວັນເກີດ ຈັດງານວັນເກີດໄຮ້ສາລະ ແລ້ວວ່າຄົນອັນນີ້ບໍ່ແມ່ນລຳບາກ ແລ້ວເຂົາວ່າຫຼາຍຢ່າງເລີຍນະ. ເອົ້າ ຂະໜາດຂ້ອຍກໍຍັງຈັດຢູ່ ຖ່າຍຄລິບກໍບໍ່ເຫັນຊິເປັນຫຍັງເນາະ. ເພິ່ນກໍບໍ່ໄດ້ດ່າມາເດ້. ເອົ້າ ບາງທີເຈົ້າເຂົາບໍ່ໄດ້ດ່າມາເດ້. ບໍ່ ເຮົາກໍເພິ່ນດ່າຄືກັນເດ້ ເຮົາ ເລື່ອງເຂົາເນາະ. ເລື່ອງເຂົາ ເລື່ອງຂອງເພິ່ນ. ເອີ ກໍຢ່າເພິ່ນແຫຼະ. ຖ້າເຮົາໃສ່ໃຈມັນກໍບໍ່ດີເດ້ ຕໍ່ໃຈເຮົາ ມີຄົນດີກໍຕ້ອງມີຄົນຊົ່ວ ມີຄົນມັກກໍຕ້ອງມີຄົນຊັງ. ກໍເປັນຈຸດປະສົງຂອງຜູ້ໃຫຍ່ເພິ່ນເນາະ ທີ່ວ່າໃຫ້ທາງລຸງເຮີມ ຈັດ ຈັດເນາະ. ແມ່ນ ບໍ່ໄດ້ກ່ຽວກັບນ້ອງໆເພິ່ນເນາະ ແລ້ວກໍບໍ່ໄດ້ກ່ຽວກັບທາງທີມງານ. ແມ່ນ ພີ່ນ້ອງເອີຍເນາະ ຢາກໃຫ້ເຂົ້າໃຈໃນສ່ວນນີ້. ເຮົາບໍ່ໄດ້ໄປນຳສະເໜີນະວ່າຕ້ອງຈັດວັນເກີດໃຫ້ຜູ້ນັ້ນຜູ້ນີ້ເດີ. ແມ່ນ ຮອດມື້ແລ້ວຕ້ອງຈັດໃຫ້ເດີຕິ. ເຮົາບໍ່ເຄີຍນຳສະເໜີສິ່ງນີ້ເນາະ. ມີແຕ່ຜູ້ໃຫຍ່ເພິ່ນແຫຼະ ຈຸດປະສົງ ຂອງເພິ່ນ ທຸກຢ່າງຄືກັນເນາະ ກະເພິ່ນຢາກຊ່ອຍກະຊ່ອຍເນາະ. ຄືແບບນີ້ຄືກັນເນາະ ຖາມວ່າທາງຄອບຄົວເຮົາຂາດເຂີນແຮງບໍ່ ກະບໍ່ໄດ້ວ່າຂາດເຂີນແຮງ ແຕ່ວ່າຈຸດປະສົງເດ້ເນາະ. ຈັກຊິໃຫ້ເຮົາວ່າຈັ່ງໃດເນາະ. ຈຸດປະສົງຂອງເພິ່ນຫັ້ນນະ ພີ່ນ້ອງ ຜູ້ເພິ່ນຢາກຊ່ອຍເນາະ ອັນນີ້ກະເຮົາກະ ຫ້າມບໍ່ໄດ້ແຫຼະ ບໍ່ໄດ້ເນາະ. ເພິ່ນຢາກຊ່ອຍເນາະ. ມັນໂດດ ຈັກຊິວ່າແນວໃດ ມັນເວົ້າຍາກ ບໍ່ຕູນກໍໄດ້ ພີ່ນ້ອງເອີຍເນາະ. ມັນບາງ FC ຜູ້ເພິ່ນເຂົ້າໃຈເຮົາກໍມີ ພີ່ນ້ອງເນາະ. ບາງຄົນກໍບໍ່ເຂົ້າໃຈທີມງານເຮົາກໍມີ ພີ່ນ້ອງ. ບາງເທື່ອ ບາງຄົນເພິ່ນກໍວ່າ ເປັນຫຍັງຄືບໍ່ຊ່ອຍຄົນທຸກແດ່ ຄືຊ່ອຍແຕ່ເພິ່ນຜູ້ມີຢູ່ມີກິນ. ກະມັນບໍ່ກ່ຽວເນາະ. ໂດຍ ມັນກະ ຈັກມັນເປັນອີ່ຫຍັງ ເຮົາກໍບໍ່ຮູ້ຄືກັນ ມັນກໍບໍ່ກ່ຽວ. ແບບຖ້າ ວ້າຍ ນະບ່າວນີ້ ເອີ ກໍເວົ້າໂລດໄດ້ ເອົາ ມັນກໍບໍ່ກ່ຽວ ຄືເຮົາກໍເຄີຍຖ່າຍຄລິບນະ ຖ້າອັນນ່າ ມັນກໍເປັນ ເອົ້າ ປ້າ ຕາມເພິ່ນໃຫ້ເຮັດ. ເພິ່ນບອກໃຫ້ເຮົາເຮັດ ເຮົາກໍເຮັດ ເຮົາກໍຖ່າຍ ເນາະ. ເຮົາກໍບໍ່ຮູ້ຄືກັນແຫຼະອັນນີ້ເນາະ. ເປັນຫຍັງນະບ່າວ ເອົ້າ ນະບ່າວລອງອະທິບາຍລອງເບິ່ງ ເຮົາ ບໍ່ນະ ຜູ້ທີ່ເພິ່ນເວົ້ານະ ຄືບໍ່ຊ່ອຍຄົນທຸກແດ່ ຊ່ອຍເຮັດຫຍັງຄົນໂຕເພິ່ນມີແລ້ວ. ນັ້ນແຫຼະເຂົາວ່າ ເຮົາກໍຄືກັນເພິ່ນເວົ້າ. ຫິວເຂົ້າແລ້ວ ແນ່ຊິໄປສົ່ງເວົ້າແນວໃດຄວາມຄິດເລີຍນະ. ແຕ່ມື້ເວັນນີ້ເຈົ້າຍັງບໍ່ໄດ້ກິນບໍ່ນະ? ຍັງ. ເປັນຫຍັງ ຄືບໍ່ໄດ້ກິນ? ຄວາມຮູ້ສຶກນະບ່າວ. ເອົ້າ ເພິ່ນວ່າ ບໍ່ມີອາຫານກິນ ເພິ່ນຢາກໃຫ້ເຈົ້າ ກໍເລີຍບໍ່ໄດ້ກິນ. ເພິ່ນຮູ້ຢູ່ວ່າເຈົ້າມີທຸກຢ່າງແລ້ວ ແຕ່ເພິ່ນຮັກເພິ່ນແພງ ກິນແຕ່ເຂົ້າປຸ້ນນະ. ເພິ່ນກໍຢາກໃຫ້ ເພິ່ນກິນເຂົ້າ ເນາະ. ເຮົາຮັກເຮົາແພງເນາະ ອັນນ່າ ເຮົາກໍຕ້ອງແບບ ບໍ່ແມ່ນວ່າ ຈັກຄຳວ່າຈັ່ງໃດ ເຮົາກໍບໍ່ຮູ້ຄືກັນ. ຈັກໜ້ອຍເວົ້າຫຼາຍ ເຮົາກໍ ແບບນັ້ນເລີຍ ເຂົາວ່າເນາະ ຄົນທຸກຫຼາຍຍັງລໍຖ້າພວກນ້າບ່າວໄປຊ່ອຍຢູ່ ແລ້ວເຂົາວ່າ ຄືມາແຕ່ເຮືອນພວກນີ້ ລາວວ່າແບບນັ້ນ. ທີມງານມາຖ່າຍເຍອະແລ້ວ ຖ່າຍທຳໄມ? ເພາະວ່າດິນດອນຕອນຫຍ້າເຂົາກໍມີ ບໍ່ໄດ້ລຳບາກເຂົາ. ຖ້າເຮົາບໍ່ເຮັດເຮົາກໍບໍ່ມີ. ໂດຍ ຄືຄົນທຸກແຕ່ເຂົາບໍ່ໄດ້ເຮັດ ເຂົາຢູ່ແຫຼະກໍກິນແລ້ວກໍນອນ ເຂົາກໍບໍ່ມີ ເຫັນບໍ່? ບໍ່ ມັນບໍ່ກ່ຽວ ມັນບໍ່ກ່ຽວນະ. ບາງຄົນເພິ່ນກໍໝູນເງິນບໍ່ທັນ ເພິ່ນທຸກກະຫາເງິນກະ ບາງເທື່ອກະ ເຈົ້າລອງຄິດລອງເບິ່ງ ເຮົາຫາເງິນ ເຮົາບໍ່ມີຮອດເຮືອນຢູ່ ບໍ່ມີຮອດອີ່ຫຍັງ ເຮົາຫາເງິນແຕ່ລະມື້ນີ້ ໄດ້ມື້ໜຶ່ງແສນໜຶ່ງ ເຮົາກໍຕ້ອງຊື້ເຂົ້າກິນ ແລ້ວມັນກໍບໍ່ມີເງິນ. ບໍ່ແມ່ນວ່າ ຮັບຈ້າງ ເຮົາເຮັດແລ້ວໄດ້ໂລດ ນອນມື້ນີ້ແລ້ວໄດ້ເງິນໝື່ນເນາະ. ບໍ່ແມ່ນວ່ານອນມື້ນີ້ວ່າໄດ້ເງິນໝື່ນ ເຮົາກໍຕ້ອງເຮັດຕ້ອງສ້າງ ຕ້ອງຄອຍຫາກັນຫາເງິນ ແລ້ວເຮົາກໍ ເຮົາມີເງິນເຮົາກໍຊື້ເຂົ້າກິນ ຖ້າເຮົາມີເງິນກວ່ານີ້ອີກ ເຮົາກໍຕ້ອງເຮັດເຮືອນຫຼັງນ້ອຍໆກໍໄດ້ ເພື່ອເຮົາຢູ່ໄດ້ເດ້. ຖືກຕ້ອງແລ້ວ ເພື່ອເອົາຕົວລອດ. ຄົນເຮົາກະ ມັນເປັນບາງຄົນ ບາງຄົນກະ ເຮັດໄດ້ຈ້ະເນາະ ເພິ່ນຈຸດປະສົງເພິ່ນຢາກໃຫ້ ບາງຄົນນະ ຜູ້ກໍທຸກ ທຸກ ໃຫ້ນ້ອງເພິ່ນມີຄວາມສຸກເນາະ. ກະຮູ້ຢູ່ ອັນນີ້ເຮົາເລື່ອງລາວເລື່ອງນີ້ເຮົາກະບໍ່ໄດ້ເຄີຍຜິດຫວັງເນາະ. ແມ່ນ ວ່າ ບໍ່ເຄີຍຕົວະໃດ ບໍ່ໄດ້ຕົວະໃດ ອັນວ່າຄອບຄົວລາວກະມັນພ່ວງກັນມານະພີ່ນ້ອງເນາະ. ບໍ່ ຄືຕົ້ນປາຍສາເຫດກໍຄືໄປພົບພໍ່ເນາະ. ແມ່ນ ແລ້ວກໍຕາມມາເຮືອນ ຫຼັກໆກໍຄືເຮືອນແມ່ໃຈດີເນາະ. ແມ່ນ ຫຼັກໆກໍແມ່ນ ອີຫຼ້າເພິ່ນນີ້ ມັນບໍ່ມີມາເດີ ທີ່ນັ້ນນີ້ເນາະ. ຍັງບໍ່ມີບໍ່ເຈົ້າກະ? ບໍ່ນະ ມິດຄືກັນເນາະ. ຕອນນ້າບ່າວໄປຖ່າຍເຮົາກໍຄືກັນ ເຮົາກໍ ໂອ້ ມີຄວາມສຸກແຫຼະ ທາງທີມງານເຂົ້າມາ ເນາະ ກະມີຄວາມສຸກຫັ້ນແຫຼະ ວ່າຫຍັງກໍໄດ້. ມ່ວນບໍ່? ມ່ວນ ທາງນ້າບ່າວເຂົ້າມາ ດຽວນີ້ກໍຍັງຄິດຮອດນ້າບ່າວຄືເກົ່າ. ບໍ່ແມ່ນ FC ລືມເຮົາລະບໍ່? FC ຄືຊິບໍ່ລືມເຮົາເນາະ. ຄລິບບໍ່ຕຽງເດ້ ໄດ້ສີ່ເດືອນເນາະ. ເອີ ລືມແລ້ວເດ້ເນາະ. ຕອນນັ້ນເຮົາເບິ່ງແຕ່ຢູ່ໃນຄລິບ ເຫັນແຕ່ຄລິບບໍ່ຕຽງໄປຊື່ເລີຍ ເຮົາວ່າ ເຮົາບໍ່ຄິດບໍ່ຝັນເລີຍວ່າຊິມາເຈີຕົວຈິງ. ເຈີໃຜນະ? ເຈີພວກນ້າບ່າວ ພວກທີມງານນ້າບ່າວ. ເຮົາກໍຄືກັນເດ້ແຕ່ກ່ອນ ເຫັນແລ້ວກໍດີໃຈ. ພວກນ້າບ່າວມາຫາ ພວກນ້າບ່າວມາຖ່າຍຄລິບ. ໂອ້ ກ່ອນໜ້ານີ້ນະ ເຈົ້າເບິ່ງຢູ່ບໍ່? ແມ່ນ ເບິ່ງຕະຫຼອດເລີຍ. ຊິເວົ້າງ່າຍໆ ກໍເຫັນໃນໂທລະສັບ ແລ້ວກໍພາວະນານະເນາະ. ພາວະນາວ່າ ເອີ ຊິໄດ້ພົບໄດ້ພໍ້ຢູ່ບໍ່ ຊິໄດ້ຊ່ອຍເດືອນຄືຜູ້ອື່ນຢູ່ບໍ່ ຊິໄດ້ຫັ້ນເນາະ. ໂດຍ ເອີ ເຮົາກໍບໍ່ຄິດບໍ່ຝັນເລີຍວ່າຊິມາ ຄືກັບເຮົາຕອນນັ້ນແຫຼະນະ ເພິ່ນຖ່າຍຄລິບແມ່ນ້ອງຫົວຍອງຫັ້ນນະ. ໂຕເພິ່ນໄປເຮັດກິນຢູ່ໂຮງຮຽນຫັ້ນ ແລ້ວເພິ່ນວ່າ ກໍມື້ນີ້ເຂົາຊິ ທາງເບົາຈັນຊິໄປສົ່ງ ອັນນ່າ ດິນບລັອກຫ້ອງນ້ຳ ເຮົາກໍຄິດວ່າ ໂອ້ ຄັນເຮົາໄດ້ເຈີທີມງານຄືຊິດີແຫຼະ. ແຕ່ກ່ອນຊຸມນ້າບ່າວໄປຖ່າຍຄລິບທາງແມ່ນ້ອງຫົວຍອງນະ ເຮົາກໍຍ່າງໄປເບິ່ງນະ ແຕ່ບ້ານເຮົານີ້ ເບົາຄິດລອງເບິ່ງ ຄົນໄປເບິ່ງນະ. ໄປບໍ່ເຫັນບໍ່? ບໍ່ເຫັນ ເຫັນຢູ່ ແຕ່ເຮົາກໍເບິ່ງຢູ່ໄກຫັ້ນເນາະ ບໍ່ກ້າເຂົ້າເນາະ. ກໍຊິກ້າເນາະ. ເຫັນຢູ່ ເຂົາໄປສຳພາດຄົນບ້ານນ້ຳແດງ ກໍເຫັນຢູ່ ເຫັນເນາະ. ນ້ອງມອມ ນ້ອງມອມເນາະ. ຕອນນັ້ນນະ ເບົາລຸດ ຫຼື ເບົາລັດ ບໍ່ຮູ້ຄືກັນ. ຊ່ວງນັ້ນ ຊ່ວງນັ້ນບໍ່? ແມ່ນ ແຕ່ວ່າເມືອກ່ອນເດີ ກັບແລ້ວລະ. ໂອເຄ ໂອເຄ. ບໍ່ມີກາວ ໄປເດີນທາງປອດໄພເດີຊັ້ນເດີ. ໂດຍ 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 ໄປ ຄືກັນ ຄືກັນເນາະ. ເອີ ກິນເຂົ້າຈົນ ເຮັດບາດນີ້ ແຮງກິນແຮງເຈັບ. ໂອ້ຍເນາະ ກິນສົ້ມກໍເຈັບທ້ອງແລ້ວເຮີ້ຍ. ໂດຍ ໂດຍ ເອີ ກໍແຕ່ເຊົ້າໆເນາະ. ໂດຍ ມື້ອື່ນໄປຮຽນ ມື້ອື່ນວັນຈັນເດ້ເນາະ. ແມ່ນ ມື້ອື່ນວັນຈັນ บ๊ายบาย ຮຽນ ບໍ່ຮູ້ ແຮງຫິວເຂົ້າ ແຮງກິນ ແຮງເຈັບທ້ອງ ແຮງ ຕາຍ ກະບາບກະເບາະເບິ່ງ ຊິເອົາ ກິນບໍ່ຂະໜົມ? ກິນຢູ່ເນາະ ໄປຊິເອົາຂະໜົມໃຫ້ເດີ ເຫັນເດີ ຂະໜົມໃຫ້ຫຼ້າເພິ່ນກ່ອນ ພີ່ນ້ອງເອີຍ ໃຫ້ເພິ່ນຮອງທ້ອງກ່ອນ. ວ່າແຕ່ອັນນັ້ນຍັງບໍ່ໄດ້ກິນຢູ່ ເອົ້າ ພາກັນແບ່ງສູ່ກັນກິນ. ໂດຍ ໂດຍ ເອົາ ພາກັນສຸ ແກະໂລດ ພາກັນກິນ. ໂດຍ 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 ບໍ່ເປັນຫຍັງ ກິນໂລດ. ກໍມີຢູ່ແຫຼະ ບາງທີເຮົາລືມ ມື້ນະ ມື້ວານນີ້ ຈັກມີຫຍັງກໍ ມື້ນັ້ນ ວ່າອາຈານລາວມອບເງິນໃຫ້ ລືມຂອບໃຈລາວ ໃຫ້ເຂົາ ແບບວ່າລາວໃສ່ເງິນຢູ່ໃນເຂົ້າກ່ອງເລີຍ ຕື່ນເຕັ້ນ ຄິດວ່າອີ່ຫຍັງ ແລ້ວກໍດີໃຈ ລືມຂອບໃຈເລີຍ ແລ້ວ FC ບາງຄົນເຂົາຄອມເມັນເຂົາວ່າ ເດັກຄົນນີ້ສະຫຼາດມາກເລີຍ ທຳໃຫ້ຕົວເອງດູດີ ເຂົາດ່າເຮົາຫຼາຍແທ້ ເພາະວ່າເຮັດໃຫ້ຕົວເອງເບິ່ງຂຶ້ນດູດີມາກ ລາວວ່າເຮັດໃຫ້ຕົວເອງມີອັນນັ້ນ ມີຄົນຊ່ວຍເຫຼືອ ເຮັດໃຫ້ຄົນສົງສານ ລາວວ່າແບບນັ້ນ. ຈັກຊິວ່າຈັ່ງໃດລະ ກະມັນ ເຮົາມັນຊິເວົ້າແລ້ວກະ ມັນກະຫຼັງເພິ່ນເຫັນເບິດທົ່ວໂລກຫັ້ນນະ ເພາະເພິ່ນກະເຫັນເບິດແຫຼະ ຫາກກະທີ່ເພິ່ນຄອມເມັນວ່າເຂົ້າມານີ້ກະ ຈັກຊິວ່າຫຍັງນະ ເຮົາຫ້າມເພິ່ນບໍ່ໄດ້ດອກນາງເອີຍ ເຮົາຫ້າມເພິ່ນບໍ່ໄດ້ດອກ ແຕ່ເຮົາກໍບໍ່ໄດ້ໃສ່ໃຈ ແລ້ວກະຢ່າມັນ ແມ່ນ ເພາະວ່າເພິ່ນ ເຂົາເວົ້າກໍຢ່າຂອງເຂົາ ເພາະວ່າມັນອັນນີ້ແຫຼະ ພີ່ນ້ອງ ກິນຢ່າງດຽວ ກິນຢ່າງດຽວແລ້ວອ່ານບໍ່ເປັນເດ້ ອັນເລື່ອງຄອມເມັນ ນັ້ນລະໃຫ້ຂ້ອຍອ່ານຢູ່ ອ່ານໄດ້ໜ້ອຍໜຶ່ງ ມັນຊິອ່ານໄດ້ເນາະ ສະບາຍເລີຍນະ ບໍ່ໄດ້ຊີຣຽສຫຍັງອີກ. ເອົາ ເວລາເຂົາດ່າເຮົາ ເຮົາກໍບອກສອງຄົນເຮົາເນາະ ບອກກັນ ໄປໃສມາໃສກໍໄປນຳກັນ ຊື້ເສື້ອກໍຊື້ຄືກັນ. ເອີ ເພິ່ນຊື້ເສື້ອໃຫ້ລາຊາວໄດ້ສອງໂຕ ຄົນລະໂຕ. ຂ້ອຍຊື້ສົ້ງ ລາວຊື້ເສື້ອ. ເອີ ວັນນີ້ທາງນ້ອງລ້ຽງຊື້ສົ້ງໃຫ້ບໍ່? ຂ້ອຍໃຫ້ລາຊາວອີກ 300,000 ເພາະວ່າຊິໄປຊື້ເສື້ອ ໃຫ້ນ້າບ່າວ 3 ລ້ານ. ໃຫ້ນ້າບ່າວ 3 ລ້ານ. ໂດຍ ເຈົ້ານະ ເອົາເງິນເຈົ້າຫັ້ນບໍ່? ໂດຍ ທີ່ ລາວມີບ່ອນຂາດເຂີນຢູ່. ນ້າບ່າວຄົນໃດ? ນ້າບ່າວ ຄົນໃດນັ້ນລະ? ແຕ່ວ່າຖ້າອອກເງິນເດືອນຂ້ອຍນີ້ ຂ້ອຍຊິໃຫ້ໝົດລາວເລີຍ ວ່າຊິໃຫ້ບໍ່ ນັກຮຽນອີກໂລດ ເງິນເດືອນນີ້ລະວ່າໃຫ້ເຈົ້າໄປເລີຍ ໃຫ້ຂ້ອຍໃຫ້ລ້ານລະວ່າ. ອໍ ອັນນ້າບ່າວເຈົ້າ ອັນນ້ອງສຸຂີຫັ້ນບໍ່? ແມ່ນ. ຄົນນັ້ນບໍ່? ແມ່ນ. ເວລາລາວບໍ່ມີອີ່ຫຍັງຂອງກິນ ລາວກໍຂໍເງິນເຮົາໃຫ້ ລາວມີເສື້ອຊື້ ເຮົາກໍໃຫ້ຊື້ເສື້ອ. ບາງເທື່ອລາວມີແຕ່ຊຸດດຽວ ລາວກໍເອີ້ນນະ ລາວເມືອແຕ່ວຽກ ລາວກໍຊື້ໃຫ້. ເຈົ້າຫາກໍໃຫ້ນີ້ບໍ່? ເພິ່ນຢືມເບິ່ງໜຶ່ງນີ້. ໂດຍ. ຖ້າອອກເງິນເດືອນລາວ ລາວໃຫ້ 100,000 200,000. ເງິນເດືອນລາວອອກນະ ແລ້ວກໍແບ່ງໃຫ້ເຈົ້າໃຊ້ຢູ່ບໍ່? ແມ່ນ. ຄົນລະແສນສອງແສນ. ຖ້າເຮົາບໍ່ມີເນັດ ເຮົາຂໍເນັດລາວ ລາວກໍຊື້ໃຫ້. ຊ່ອຍໆກັນເນາະ ຫຼານກັບລາວບ່າວເຮັດຈັ່ງໃດຊະ? ກໍຍ້ອນວ່າຫຼານແຫຼະ ມັນກໍຈັ່ງວ່າຮັກແພງ. ຖ້າເຮົາຂາດເຂີນລາວກໍໃຫ້ ຖ້າລາວຂາດເຂີນເຮົາກໍໃຫ້ ເຮົາແບ່ງກັນໃຊ້. ຍັງເຫຼືອເທົ່າໃດຊະບັດນີ້ເງິນນຳເຈົ້າ? ເຫຼືອເກົ້າ ເຫຼືອ 9 ລ້ານ. ໂດຍ. 9 ລ້ານ. ທາງບ່າວຕູນໄດ້ຖາມນ້ອງເພິ່ນໄປຢູ່ມື້ກ່ອນນະພີ່ນ້ອງເອີຍ ກໍວ່າ ທີ່ນ້ອງເພິ່ນ ໂອ້ ເງິນເກັບອັນຜູ້ໃຫຍ່ໃຫ້ບໍ່ນີ້? ແມ່ນ. ອໍ ແລ້ວກໍເລີຍທາງນ້ອງເພິ່ນວ່າເອົາໄວ້ເປັນທຶນການຮຽນ 8 ລ້ານ ແຕ່ລາວເອົາທຸບໝົດແລ້ວຊື້ເສື້ອນັກຮຽນ ໃຫ້ເຖົ້າ ໃຫ້ລາວບ່າວ ແລະ ໃຫ້ສາວ ໃຫ້ແມ່ເຖົ້າໝົດເຮືອນນະ. ໃຫ້ແມ່ຂ້ອຍ 300,000 ຍັງຊິໃຫ້ອີກ ໃຫ້ນ້າບ່າວໄປໃສ່ບັດເຊີນ 100,000 ແລ້ວກໍໃຫ້ແມ່ເຖົ້າ 100,000 ໃຫ້ນ້າບ່າວ ໃຫ້ພໍ່ເຖົ້າ 100,000. ເພາະວ່າທາງນ້ອງລ້ຽງນີ້ ເພິ່ນວ່າຢາກເກັບເງິນຈຳນວນໂຕນີ້ນັ້ນ ເອົາໄວ້ເປັນທຶນການຮຽນ ສອງມາໄດ້ຢາກເອົາໄວ້ຊື້ເສົາເຮັດເຮືອນ ນ້ອງເພິ່ນວ່ານັ້ນນະ. ຂ້ອຍເກັບ. ແມ່ນ ກໍໄດ້ວ່າກໍດີແລ້ວລະ ເອີ້ຍວ່າເປັນການດີແລ້ວວ່າ ເພາະວ່າມີຈັກຢາກເກັບເງິນເກັບຄຳ ຈັກຢາກໄດ້ຢາກມີຫັ້ນນະ. ຂະໜົມເຮົາກໍບໍ່ມັກກິນ ເຮົາກໍບໍ່ໄດ້ກິນຫຍັງ. ຖືວ່າເປັນການດີແຫຼະ ຊື້ແຕ່ບັດຊື່ໆ. ທາງເຈົ້າເຫຼືອເທົ່າໃດລະ? ຫື? 5 ລ້ານ. ເຫຼືອເທົ່າໃດນະ? ເຫຼືອຫົກ. ໂດຍ 700,000 ນະ ຕອນນັ້ນນະ 700,000 ນະແບ່ງເຂົາ. 700,000 ແບ່ງໃຜແດ່? ແບ່ງແມ່ເຖົ້າ ພໍ່ເຖົ້າ ແມ່ ສາວກອງມີ ສາວກອງມີນະ 400,000. ສາວກອງມີ 400,000 ລາວບ່າວນຳ ຄົນລະຈັກແສນ? ລາວບ່າວບາງທີ ຄືກີ້ນະ 500,000. ນ້ອງຂ້ອຍ 400,000. ແຄ້ນບາດນີ້ ເອົາ ໄປເອົານ້ຳ. ນ້ຳນີ້ຕ້ອງຫາຍມາແຕ່ພຸ້ນບໍ່? ຫາຍມາແຕ່ເຮືອນບໍ່? ເພາະນ້ຳປະປາມັນກິນບໍ່ໄດ້. ປ້າຈະມີຫຼາຍອັນ ຂ້ອຍອັນໜຶ່ງບັກດົນໆ ຂ້ອຍກິນນະ. ໂອ້ ໃຈດີ. ສົມເພິ່ນວ່າຫິວຢູ່ເດ້ນະ. ຍັງໜ້ອຍດຽວຂ້ອຍກິນບັກ ສົມວ່າຫິວຢູ່. ກິນເຂົ້າ ກິນຂະໜົມ ບໍ່ໄດ້ທຳມະດາເດ້ລາວກິນນະ. ຂະໜົມນີ້ເຮົາກິນລອງທ້ອງບໍ່ໄດ້ ເຮົາຕ້ອງກິນເຂົ້າກ່ອນ ມັນຈຶ່ງງ່າຍ. ແມ່ນ. ເຮົາກິນແລ້ວມັນຮາກ. ແມ່ນ ນີ້ແຫຼະເນາະ. ບັດນີ້ຖ້າເຈົ້າຖ້າລາວບ່າວເຈົ້າບໍ່ມາ ແມ່ນ ຈັ່ງຊິໄດ້ກັບນະ. ປ່ຽນ ຫຼືວ່ານອນນີ້ເລີຍບໍ່? ນອນນີ້ແຫຼະ ເຮົາບໍ່ໄດ້ກັບ. ນ້ຳເຢັນບໍ່ລະ? ແຕ່ລະມື້ນັ້ນບໍ່? ນ້ຳເຢັນບໍ່ນີ້ນະ? ເຢັນຢູ່ ເຢັນໜ້ອຍໜຶ່ງ. ຄືເປີດໃນຕູ້ຕຶບເລີຍຊະ ເນາະ. ກໍນຶກວ່າອອກມາແຕ່ຕູ້ເຢັນຕິ. ບໍ່ແມ່ນເນາະ. ບໍ່ແມ່ນເນາະ. ອ້າວ ຈັ່ງໃດເຮົາກິນຢູ່ນີ້ ຈັ່ງໃດເຂົາເວົ້າອີກແລ້ວ. ບໍ່ມີຈອກເນາະ. ກິນໂລດ. ເຄີຍກິນແບບໃດກິນແບບນັ້ນເນາະ. ຮ້ອນແທ້ເຮີ້ຍນີ້. ເອົ້າ ນ້ອຍໆເນາະ. ເອົ້າ ສຸດຍອດເລີຍດິ. ອົບເອົ້າຂະໜາດ. ແຕ່ວ່ານັ່ງເຝົ້າຊື່ໆ ພີ່ນ້ອງ ຢູ່ໂຮງງານນີ້ກໍ ນັ່ງເຝົ້າແບບນີ້ມັນກໍເມື່ອຍ. ນັ່ງເຝົ້າບໍ່ມີຫຍັງເນາະ. ເດືອນລະ 2 ລ້ານ ແຕ່ວ່າສີ່ຄົນເນາະ ນອນຢູ່ນີ້. ແຕ່ວ່າຫຼັກໆນີ້ມີແຕ່ສອງຄົນເນາະ ອັນໄດ້ເງິນນະເນາະ. ທີ່ເຈົ້າມານອນ ບາງທີ 250,000 ກໍໃຫ້. ແບ່ງຢູ່ເນາະ. ພໍ່ຂ້ອຍບໍ່ໄດ້ມາ ມື້ອື່ນພຸ້ນລະຈຶ່ງມາ. ພໍ່ເຈົ້າໄປໃສ? ໄປສາລະວັນ. ເອົາ ລາວໄປຫຍັງສາລະວັນ? ໄປສົ່ງນ້ອງ ອ້າຍເຂີຍຊາວລາ ອ້າຍເຂີຍຊາວລາ ບໍ່ມີໃຜຂັບລົດຈັກແລ້ວເດ້ ລົດຈັກຄັນໜຶ່ງຫັ້ນເດ້ ລາວໄປຊື້ລົດ. ອ້າຍເຂີຍລາວຄົນໃດນະ? ອ້າຍເຂີຍຢູ່ບ້ານບິງ. ໂອ້ ໄປຊື້ຢູ່ພຸ້ນບໍ່? ແມ່ນ. ໂດຍ ໂດຍ. ຮ້ອນແທ້ເນາະ. ໄປຊັ້ນເນາະ ກິນຈະດີ. ກິນໃຫ້ອີ່ມນະ. ກິນ ກິນລະ. ຂ້ອຍເຕັມທີ່. ຂ້ອຍກໍອີ່ມລະ. ໄປໆ ຊັ້ນບ່າວບຸນກັນ ໄປຮັບກອງມີກ່ອນ. ມາປ່ຽນບໍ່? ເອົ້າ ເຮົາຢູ່ໃສ ສາມຄົນ ເຮົາຢູ່ສອງຄົນ ເຮົາກໍຢ້ານ. ຢ້ານບໍ່? ຢ້ານ. ບໍ່ລອງກດເປັນໄຫ້ ມັນຈະມີຈົນ ເຈົ້ານະ ໄຫ້ ບໍ່ ໄຫ້ຫຍັງ? ຢ້ານ ໄຫ້ ຢ້ານ ຢ້ານຢູ່. ແຕ່ກໍຕອນ 6 ໂມງນະ ໄດ້ຍິນສຽງງູ ບໍ່ໄດ້ຢ້ານ ຕອນ 7 ໂມງນະ ໄດ້ຍິນສຽງຄົນຍ່າງ ຢ້ານເລີຍ. ກໍເລີຍຢ້ານບັດນີ້. ໂທໃຜກໍບໍ່ຮັບ ໂທໃຜກໍບໍ່ຮັບ. ຄືວ່າແລ່ນເລື້ອຍ ເບິ່ງເລີຍ ແຕ່ບໍ່ມີບັດນະ ໂທເຮັດອີ່ຫຍັງກໍບໍ່ໄດ້ເລີຍ. ແຕ່ລຳບາກນະ ຕື່ມບັດປ້າບັກດົນໆນະ ລະສົ່ງໃຫ້ແຫຼະ ໂທນະສາວ ໂທສາວລານະ ສາວລານະຢູ່ເຊໂປນພຸ້ນ. ສາວລາບໍ່ຢູ່. ຢູ່ເຊໂປນໄປຂາຍ ຢູ່ຜູ້ດຽວຂ້ອຍເດ້. ຂ້ອຍໄຫ້ ຂ້ອຍໂທມາວ່າ ຫຼືວ່າເມືອ ໂອ້ ຫຼືວ່າແລ່ນລັດ ຕ້ອງໄວ ແລ່ນລັດ ແລ່ນລົດ ແລ່ນລັດ. ເພາະວ່າ ທັງກິນທັງຫົວທັງເວົ້າ ໜ້າຍຶງເອົາ ຍຶງເອົາ ໄຂ່ເອົາ ໄຂ່ເອົາ. ເລີ່ມອ້ວນຂຶ້ນໄດ້ດຽວນີ້ເນາະ. ເລີ່ມອ້ວນໄດ້ດຽວນີ້. ເລີ່ມຕຸ້ຍແລ້ວ. ຕຸ້ຍໄດ໋ ກິນຫຼາຍ ຢ່າບອກ. ແມ່ນ ຕຸ້ຍໄດ໋. ກິນຢູ່ຕະຫຼອດບໍ່ຂາດເນາະ ບໍ່ໄດ້ອົດໄດ້ຢາກ. ໜຸ່ມນະ ຕຸ້ຍນະ. ອັນນີ້ ເມືອເບິດສອງນີ້ວ່າ ເມືອຮັບນ້າສາວນະ. ຢູ່ຜູ້ດຽວ. ເຮັດແນວໃດສະບັດນີ້ວ່າບຸນ? ກັນເມືອລະ ເມືອ ອັນວ່າຢູ່ຖ້າ. ໄປເມືອຕາມ ເມືອເບິ່ງເດີ ເບິ່ງເດີ ລົ້ມເດີ. ໄປເມືອຕາມໄປ ດຽວລາວວ່າຊິຖ້າເດີ. ຢູ່ເປັນນ້ອງໃຈດີກ່ອນ ໃຫ້ທາງນ້ອງລ້ຽງໄປຮັບທາງນ້ອງກອງມີມາກ່ອນ ພໍໄດ້ເປັນໝູ່ຢູ່ນຳກັນ ມັນຈັ່ງບໍ່ຢ້ານວ່າຊັ້ນ. ຢູ່ສອງຄົນເພິ່ນ ເພິ່ນຄິດຢ້ານເນາະ. ຟືນໄຟກໍຄືຮູ້ນະພີ່ນ້ອງ ໄຟໂຊລາເຊວຫຼອດດຽວເນາະ. ໄປຊະເນາະພີ່ນ້ອງເອີຍ. 8 ໂມງມັນກໍດັບ. ແມ່ນ. ເອົາເນາະພີ່ນ້ອງ ຂອບບຸນຂອບຄຸນຫຼາຍໆ ທາງບ່າວຕູນຂໍຕົວຈົບຄລິບ ປິດຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເນາະ ທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດທາງບ່າວຕູນໂດຍຕະຫຼອດມາເນາະ. ໄປ ຄ່ອຍໄປຄ່ອຍມາເດີ. ແລ້ວບ່າວຊິຢູ່ເປັນໝູ່ນ້ອງໃຈດີກ່ອນຈັກໜ້ອຍໜຶ່ງເດີ. ໂອເຄ ພີ່ນ້ອງເອີຍ ສະບາຍດີເດີ.